ຮຽບຮ້ອຍ ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ຮຽບຮ້ອຍ. ໂອ້ ໜັງບັກໄກໆ ພີ່ນ້ອງເອີຍ ໜັງບັກໄກໆ ກໍຍັງບໍ່ເຫຼືອເນາະ. ໂອ້ ມາບໍ່ໄຫວພີ່ນ້ອງ ໂຕນີ້ສຸດຍອດຄວາມໄວຂອງເພິ່ນ. ອາລີວ່າຊິນັ່ງຢູ່ນີ້ແລ້ວ ທຳອິດນະ ນັ່ງຢູ່ນີ້ມັນເຫັນແນ່ນອນ ມັນບິນຂຶ້ນຄອນພຸ້ນ. ໂອ້ ມັນໆ ລູກພໍ່. ໂອ້ໂທ້ ສຸດໆ ສຸດໆ. ເສຍດາຍບໍ່ຕີປີກ ບໍ່ມ່ວນປານໃດມື້ນີ້. ຕີປີກນີ້ ໂອ້ ສຸດຍອດເລີຍ. ໂອ້ ຢືນເຝົ້າເລີຍອະ. ປາດໂທ້ ກໍອອກຫ່າງມັນໜ້ອຍໜຶ່ງ ແຕ່ວ່າລູກກະ ມັນກະຢ້ານ. ໂອ້ ອໍ ແລ້ວແມ່ນຢືນເຝົ້າເລີຍຊ້ຳ. ເຈົ້າຖິ່ນກໍບໍ່ເວັ້ນເນາະ ເພິ່ນວ່າເນາະ ເຝົ້າເລີຍເພິ່ນເຮັດ. ມາເບິ່ງບ່ອນອາລີງັບເດີ. ປາດໂທ້ ໂອ້ 10 ປາຍແມັດທຸກຄົນ 10 ປາຍແມັດກໍບໍ່ເວັ້ນເນາະ ບໍ່ເຫຼືອ. ອໍ ເທີບິນຂຶ້ນຄອນພີ້ ຕັບໆໆໆ ຢູ່ພີ້ ບິນລົງນີ້ ເຈີດໄປຫັ້ນ ໃສ່ມັນກັນຢູ່ຫັ້ນ ໃສ່ກັນຢູ່ຫັ້ນ ສ່ວນໄກ່ປ່ານອນພັກຜ່ອນແລງແງ່ງຫັ້ນຊ້ຳ. ປາດໂທ້ ພີ້ ບ່ອນນີ້ພີ່ນ້ອງ ເລືອດສາເລີຍນີ້ ພີ້ ກອງກຶບ ເລືອດສາເລີຍເນາະ ພີ້. ອໍ ສະ ຄັນວ່າໂປ່ງລ່າງແລ້ວແມ່ນບໍ່ເຫຼືອເນາະ. ພຸ້ນ ອາລີນັ່ງຢູ່ເທິງພຸ້ນທຸກຄົນ ຊຸມບົງຕົວເທິງພຸ້ນ ພຸ້ນ ພີ້ ບ່ອນອາລີນັ່ງເນາະ ລີຊຸມບົງຕົວນີ້. ປາດໂທ້ 10 ປາຍແມັດພີ່ນ້ອງເອີຍ ມາງັບຢູ່ນີ້ ວາງໄກ່ຢູ່ນີ້. ອໍໂທ້ ເຝົ້າເລີຍມັນເຮັດ ຢ່າງຕຶງອະຄັບ ພີ່ນ້ອງຄັບ. ຜົມກໍບໍ່ຮູ້ເດ້ວ່າມັນຊິໝານຈັ່ງຊີ້ ຄັນຮູ້ວ່າໝານຈັ່ງຊີ້ ຜົມກໍຊິບໍ່ມາດອກ ເພາະແຕ່ລະເທື່ອແລ້ວຜົມປັກຄືນແລ້ວມັນບໍ່ຕີຫັ້ນນະ ມັນມາວຽນໆໆ ແລ້ວມັນກໍໄປຫັ້ນນະ ຜົມກໍບໍ່ຄິດບໍ່ຝັນຄັບ. ໂອ້ຍເນາະ ເຫຼັກປັກຢູ່ນີ້. ໂອ້ ໂຕນີ້ສ່ຽງສຸດຍອດ ໄກ່ປ່າໂຕນີ້ ຄັນວ່າປັກຄືນນີ້ແມ່ນ ໂອ້ ມ່ວນຂະໜາດພີ່ນ້ອງ ແຕ່ບໍ່ແນ່ໃຈວ່າໄກ່ອາລີຊິລອບບໍ່. ເອົ້າ ເຫຼັກປັກນີ້ຫາຍໄປໃສວະ? ເຫຼັກເສຍເລີຍຊ້ຳນະ. ໂອ້ ຢືນເຝົ້າເລີຍເນາະ. ເພິ່ນວ່າບໍ່ໃຫ້ອັນໄກ່ປ່າຄຸມ ເພິ່ນວ່າເນາະ ບໍ່ໃຫ້ເຈົ້າຖິ່ນຄຸມ ເພິ່ນຄຸມເອງ ຄຸມເຈົ້າຖິ່ນເອງ ເພິ່ນວ່າ. ໂອເຄເນາະ ດຽວຊອກເຫຼັກກ່ອນພີ່ນ້ອງ. ມາເດີພີ່ນ້ອງ ລາບໄກ່ປ່າເນາະ ອັນນີ້ໝູປ່າເນາະ ອັນນີ້ໄກ່ປ່າເດີ ເຮັດລາບຮຽບຮ້ອຍແລ້ວພີ່ນ້ອງມື້ນີ້. ມາ ສະບາຍດີພີ່ນ້ອງ ກິນເຂົ້າ ມາກິນເຂົ້ານຳກັນນະ ມາເດີ ກິນເຂົ້າ ສະບາຍດີ ກິນລາບປ່າເດີ ມາເດີ ມາ ມາ ມາ. ອັນນີ້ໝູປ່າເນາະ ລາບປ່າ ລາບຊີ້ນ ລາບຊີ້ນໄກ່ປ່າ ແຊບໆນຳກັນເດີ ລາບໃສ່ມະເຂືອເນາະ ມະເຂືອເຜົາ.